ປີ້ງໄກ່ນາປົງ ກຽມພັດທະນາຢ່າງຄົບວົງຈອນ ໃຫ້ມີກອງທຶນ ພ້ອມດ້ວຍທະນາຄານວັກຊີນ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ປີ້ງໄກ່ນາປົງ ອາດກາຍເປັນເຂດເສດຖະກິດຊຸມຊົນໃໝ່ທີ່ໜ້າຕິດຕາມໃນອະນາຄົດອັນໃກ້ນີ້, ອີງໃສ່ຄວາມຕ້ອງການບໍລິໂພກຊີ້ນໄກ່ທີ່ມີຢູ່ປັດຈຸບັນມີບໍ່ຕ່ຳກວ່າ 3,000 ໂຕຕໍ່ວັນ, ເຊິ່ງນັ້ນໄດ້ສ້າງລາຍໄດ້ມະຫາສານແກ່ຜູ້ປະກອບການ, ຕະຫຼອດຮອດປະຊາຊົນຜູ້ລ້ຽງໄກ່ໃນເຂດໃກ້ຄຽງ ແລະ ລ່າສຸດນີ້ເຫັນວ່າຈະມີກອງທຶນຂອງກຸ່ມ, ພ້ອມນີ້ຈະສ້າງທະນາຄານວັກຊີນຂຶ້ນມາ ເພື່ອປ້ອງກັນຝູງໄກ່ຈາກເຊື້ອພະຍາດຕ່າງໆນຳອີກ. ແນໃສ່ພັດທະນາປີ້ງໄກ່ພື້ນເມືອງນາປົງໃຫ້ມີບາດກ້າວໃໝ່, ຂະແໜງການກ່ຽວຂ້ອງໄດ້ຈັດກອງປະຊຸມປຶກສາຫາລືວຽກງານຂອງກຸ່ມລ້ຽງໄກ່ ແລະ ກຸ່ມຜູ້ຊື້ໄກ່, ກຸ່ມຮ້ານປີ້ງໄກ່ຂຶ້ນໃນວັນທີ 31 ມີນາ 2025 ຢູ່ຫ້ອງວ່າການເມືອງຄົງເຊໂດນ ແຂວງສາລະວັນ, ພາຍໃຕ້ການເປັນປະທານຂອງທ່ານ ສະໄໝ ໂພທິສານ ຮອງເຈົ້າເມືອງຄົງເຊໂດນ ແລະ ທ່ານນາງ ສອນທິດາ ອຸນາພົນ ປະທານບໍລິສັດພັດທະນາແຫຼ່ງທ່ອງທ່ຽວນ້ຳຕົກຕາດເງືອງ ຫຼັກ 40 ເມືອງປາກຊ່ອງ, ມີຮອງເຈົ້າເມືອງ, ຜູ້ຕາງໜ້າຈາກຫ້ອງວ່າການເມືອງ, ຫ້ອງການກະສິກຳ ແລະ ປ່າໄມ້ເມືອງ, ທະນາຄານສົ່ງເສີມກະສິກຳ, ນາຍບ້ານບ້ານນາປົງ ພ້ອມດ້ວຍອົງການຈັດຕັ້ງບ້ານ ແລະ ຄອບຄົວຕົວແບບຜູ້ລ້ຽງໄກ່, ກຸ່ມຮ້ານຂາຍປີ້ງໄກ່ລາດພື້ນເມືອງບ້ານນາປົງເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຈັດຂຶ້ນເພື່ອເປັນການຟື້ນຟູປີ້ງໄກ່ນາປົງໃຫ້ກ້າວສູ່ຄຸນນະພາບໃໝ່, ພ້ອມນີ້ຍັງເປັນການກະກຽມໃຫ້ແກ່ການຈັດງານເທດສະການສະເຫຼີມສະຫຼອງປີ້ງໄກ່ນາປົງຄົບຮອບ 107 ປີ ທີ່ຈະຈັດຂຶ້ນໃນວັນທີ 6 ເມສາ 2025 ທີ່ຈະມາເຖິງນີ້. ໃນໄລຍະຜ່ານມາ, ປີ້ງໄກ່ສາມາດຂາຍໄດ້ 1,000 ກວ່າໂຕຕໍ່ວັນ, ແຕ່ໃນປັດຈຸບັນໄດ້ມີການສົ່ງເສີມການປັບປຸງຜະລິດຕະພັນໄກ່ລາດພື້ນເມືອງຈາກພາກລັດ ແລະ ບໍລິສັດພັດທະນາແຫຼ່ງທ່ອງທ່ຽວນ້ຳຕົກຕາດເງືອງ ຫຼັກ 40 ເມືອງປາກຊ່ອງ ເຫັນໄດ້ວ່າມີການຊື້ຂາຍຢ່າງຄຶກຄັກ, ມາຮອດປັດຈຸບັນ ໃນມື້ໜຶ່ງສາມາດຂາຍປີ້ງໄກ່ໄດ້ 3,000 ຫາ 3,500 ໂຕ. ດັ່ງນັ້ນ, ກອງປະຊຸມຄັ້ງນີ້ຈຶ່ງໄດ້ເຫັນດີເປັນເອກະພາບກັນ ສ້າງກອງທຶນຂອງບ້ານ ໂດຍການເກັບຄ່າບໍລິການຄົວໄກ່ ທັງໄກ່ລາດ ແລະ ທຸກປະເພດໄກ່ທີ່ນຳມາຄົວຢູ່ນຳກຸ່ມປຸງແຕ່ງ ໃນລາຄາ 4,000 ກີບ. ໃນນັ້ນແບ່ງໃຫ້ເຂົ້າເປັນກອງທຶນຂອງບ້ານ 2,000 ກີບ, ໂດຍໄດ້ມີການຈັດກອງປະຊຸມປຶກສາຫາລືກັບສາມໂຮງງານຄົວໄກ່ ກ່ຽວກັບການເກັບຄ່າບໍລິການດັ່ງກ່າວ, ໃຫ້ຫ້ອງການກະສິກຳປ່າໄມ້ເມືອງຂຽນແຜນສ້າງທະນາຄານວັກຊີນ ເພື່ອສະໜອງໃຫ້ກຸ່ມລ້ຽງໄກ່ອຸປະກອນແຕ່ລະຂັ້ນຕອນ, ແລ້ວປະສານກັບບໍລິສັດເພື່ອຄົ້ນຄວ້າ, ແຕ່ງຕັ້ງຄະນະກຳມະການໃນການປະກວດ ຊິມປີ້ງໄກ່ລາດນາປົງແຊບ ເພື່ອຢັ້ງຢືນເອົາມາດຕະຖານ ແລະ ສູດປີ້ງໄກ່ໃຫ້ເປັນມາດຕະຖານດຽວ ໃຫ້ຜູ້ປະກອບການຂໍການຢັ້ງຢືນລິຂະສິດປີ້ງໄກ່ລາດພື້ນເມືອງນາປົງ ທີ່ມີເນື້ອໃນວ່າມີໄສ້ກ້ຽວຕີນ ແລະ ເຄື່ອງໃນໃນໂຕ, ໂດຍໃຫ້ຫ້ອງການອຸດສາຫະກຳ ແລະ ການຄ້າເປັນຜູ້ຈັດຕັ້ງປະຕິບັດ ແລະ ກຳນົດຜູ້ລ້ຽງໄກ່ເພີ່ມໃໝ່. ໂດຍເອົາຜູ້ທີ່ເຮັດແທ້ທຳຈິງ ສ້າງໃຫ້ເປັນຕົວແບບຂອງແຕ່ລະບ້ານ ເພື່ອໃຫ້ພໍ່ແມ່ປະຊາຊົນຜູ້ລ້ຽງໄກ່ແບບພື້ນບ້ານມາຖອດຖອນບົດຮຽນ, ກ້າວໄປເປັນການລ້ຽງແບບມີເຕັກນິກທັນສະໄໝເປັນກ້າວໆໄປ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາທີ່ຄຸ້ນເຄີຍ, ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ, ຕື່ມຄວາມຊື່ນໃຈ, ຫ່ວງໃຍທຸກເວລາ.